ຮອດແລ້ວເດີ ຖ້ຳນາງແອ່ນ. ນີ້ແຫຼະ ຖ້ຳນາງແອ່ນ ຂຶ້ນໄປ. ເດີ ກ້ອງງາມເດີ ຖ່າຍເນາະ. ເຫັນຢູ່ບໍ່? 36 ຖ້ຳນາງແອ່ນ ວ້າວ ວິທີເຮືອເລີຍເນາະ ເວຣີມືດ ກະກວ້າງຢູ່ ໄປຍັງໄງກວ້າງຢູ່ເດ້. ໄປ ໄປ ກະອອກແບບດີຢູ່ ເພິ່ນກະເທເປັນຊີເມັນ ເທເປັນຂັ້ນໄດຄັກແນ່ ເຂົ້າອອກສະດວກສະບາຍ. ໂອ້ ລົມພັດວິວໆເລີຍເວີຍ. ເຢັນ ກະເບິ່ງເດີວ່າມັນລົມພັດແຮງປານໃດນະ ຟ້າຍັງປິວວັງໆນະ. ໂອ້ ຄັກໆໆໆ. ບໍລິເວນນີ້ກໍມີນ້ຳຍ່ອຍ ວ້າວ. ໜຶ່ງ ສອງ ຍິນດີເດີ. ອັນນີ້ຖ້ຳນາງແອ່ນ ອາດຈະເປັນນາງແອ່ນຕົວນີ້ ບໍ່ຮູ້ວ່າແມ່ນຫຍັງເນາະ. ວ້າວ ເຂົ້າໄປເລີຍ ທາງເຂົ້າຖ້ຳນາງແອ່ນ. ບາດນີ້ນ້ຳຊຶມເດີ ນ້ຳຊຶມເດີ ບາດນີ້ ລະວັງຫົວເດີ. ໜຶ່ງ ສອງ ສາມ ລະວັງຫົວ ລະວັງດຸ່ມດີເດີ. ຄືວັງວຽງບໍ່? ໂອ້ ແຈ້ງດີເນາະ. ເຂົາເຈົ້າອອກແບບຄັກເວີຍ. ນີ້ໆໆ ມີນາງແອ່ນ ເຫັນບໍ່? ນາງແອ່ນບິນຢູ່ພຸ້ນລະ ນົກແອ່ນ. ນົກແອ່ນນີ້. ໃນຂະນະນີ້ກໍເຂົ້າມາຮອດໃນຖ້ຳນາງແອ່ນແລ້ວເນາະ ເປັນຖ້ຳທີ່ມີຄວາມສວຍງາມຫຼາຍ. ເບິ່ງບໍລິເວນອ້ອມແອ້ມ ງາມບໍ່? ງາມ beautiful. ໄປ ເຂົ້າໄປເບິ່ງ ເຂົ້າໄປເບິ່ງນຳກັນວ່າມັນເປັນແບບໃດ. ຮະ? ໄປນຳເຂົາເຈົ້າກ່ອນຕິ ໄປທາງນີ້ກ່ອນຕິ ໄປຄົນລະທາງກັນ ໄປເຈີມັນຫຍັງກໍບໍ່ຮູ້ເດ້. ເຮະ? ຍົກຫີນບໍ່? ໂດຍ ອະທິຖານນຳເຈົ້າ. ຍົກຫີນຕົວນີ້ບໍ່? ໂດຍ. ຍົກແມ່ ເຈົ້າລອງຍົກເບິ່ງ. ຮະ? ຍົກເບິ່ງ ແທ້ບໍ່? ເອົາມັນເທິງຫົວໃດ໋. ທັງຫົວບໍ່? ປະຕິໂທ ສົມຫວັງໝົດທຸກຢ່າງເຈົ້ານີ້. ຢ່າເຮັດສູງຫຼາຍ ມັນຕົກໃສ່ຫົວແລ້ວກໍຍຸງແລ້ວມັນ ສາມເທື່ອເວີຍ ນະ. ລະວັງມັນຕົກຫົວ ພໍລະ ພໍລະ. ດີແລ້ວແຫຼະ. ປະໂທ ຊິບວດຕະຫຼອດຊີວິດ ເພິ່ນຍົກຫັ້ນນະ ຍົກສາມເທື່ອ ຊິບວດຕະຫຼອດຊີວິດເລີຍ. ຂໍອະນຸໂມທະນາທານນຳ. ຈະມີຢູ່ສອງແງ່ເນາະ ແງ່ໜຶ່ງຈະຢູ່ເບື້ອງ ເວລາເຮົາເຂົ້າມາຈະຢູ່ເບື້ອງຊ້າຍມື ແລະ ໂຕທີສອງຄືເຮົາຍ່າງເຂົ້າມາພີ້ຈະຢູ່ເບື້ອງຂວາມືຂອງເຮົາ ຈະເປັນທາງເຂົ້າໄປ. ສະນັ້ນເຮົາໄປເບິ່ງທາງເບື້ອງຊ້າຍມືກ່ອນ ເບື້ອງຊ້າຍມືຈະເປັນແມ່ນ້ຳໄຫຼໄປ ເປັນຮ່ອງເປັນຫ້ວຍໄຫຼໄປ. Very beautiful. ອາກາດກໍດີຕື່ມ ເວລາເຮົາເຂົ້າມາໃນຖ້ຳນີ້ຈະຮູ້ສຶກວ່າຫາຍໃຈໂລ່ງ ອາກາດດີ. ໂອ້ຍ ອັນນີ້ນີ້ແມ່ຖາມໄດ້ ເຂົ້າໄປໃນກໍມີໄຟບໍ່ລູກ? ແມ່ນ ມີໄຟສຸດສາຍນ້ຳເລີຍ. ຈັກໄກປານໃດ? ໄກບໍ່? ຄວາມຍາວສາຍນ້ຳ 700 ເມດເຈົ້າ ແລ້ວຍ່າງຂຶ້ນໄປອີກ 300 ຂຶ້ນໄປກໍຂ້າມ. ໂອ້ ກິໂລກວ່າ ກິໂລກວ່າເນາະ. ແມ່ນ. ໄປ ກັນໄປເລີຍ ໄປຍ່າງນຳກັນ. ບ່ອນຂີ່ເຮືອຢູ່ລຸ່ມຫັ້ນບໍ່? ຢ່າ ດ້ານລຸ່ມຫັ້ນບໍ່? ລ່ອງເຮືອເຂົ້າໄປໃນ. ໄດ້ເຂົ້າໄປເບິ່ງບໍ່? ເຂົ້າມາ ແດນຈຳປານະ ແດນຈຳປາ ບໍລິເວນນີ້ຈະເປັນທີ່ພຳນັກຂອງພະລືສີນີ້ ຈະມີພະລືສີຢູ່. ໄປ ໄປຕໍ່ເລີຍ. ໄປ ລົງໄປເບິ່ງດ້ານລຸ່ມ. ຂໍທາງໜ້ອຍໜຶ່ງເດີ ໄປ. ເອົາ ບໍ່ໄປຂີ່ເຮືອບໍ່? ມາ ຈະເຫັນກ້ອນຫີນ ກ້ອນຫີນຫ້ອຍຢູ່. ບໍ່ຮູ້ວ່າມັນຊິງ່າຍອອກມາມື້ໃດ ງ່າຍຕ້ອງຫ້ອຍຕ້ອງແຕ່ງຢູ່. ນີ້ຈະເປັນນ້ຳເນາະ ຈະມີເຮືອໃຫ້ຂີ່ ຂີ່ລ່ອງລົງໄປປະມານ 700 ແມັດ ຄວາມຍາວຂອງມັນ. ມາແລ້ວ ກ້ອງມັນແຈ່ມແຈ້ງຊິບໍ່ຍາວ ວິດີໂອກວ່າ. ໃສ ຄຳລືລົງບໍ່? ອັນນີ້ແມ່ນເຮືອເພິ່ນມາທ່ຽວ ມາລ່ອງແມ່ນ້ຳຢູ່ກາງຖ້ຳນາງແອ່ນ. ຮູ້ສຶກວ່າໄດ້ໂຣແມນຕິກດີ. ບໍ່ຄັກນະ ຕ້ອງລອຍເລີຍ ບຸ້ມບັ້ມບຸ້ມບັ້ມເລີຍ ຄັກເນາະ. ເອົາໄປເຮົາ ບາຍບາຍ ກັບທາງເກົ່າ. ເປັນຈັ່ງໃດທາງນັ້ນ ງາມບໍ່? ອໍ ແມ່ນບໍ່? ເຂົ້າໄປເບິ່ງດ້ານຂວາມື. ດ້ານຊ້າຍມືຈະເປັນແມ່ນ້ຳ. ດ້ານຂວາມືອາດຈະເປັນຈຸດຊົມວິວ. ໄປ ໂອ້ ເຢັນທາງນີ້ເນາະ. ໂອ້ ທາງນັ້ນລົມບໍ່ມີເດ້ ມັນເປັນນັ້ນເນາະ. ໄປຊົມບໍ່ ຈຸດຊົມວິວນະ? ທາງດ້ານໂຕນີ້ຈະເປັນຈຸດຊົມວິວເພິ່ນວ່າ ລອງເຂົ້າໄປເບິ່ງກັນເປັນແບບໃດ. ວ້າວ ຈຸດຊົມວິວແທ້ນີ້ ຈະມີຮູຖ້ຳຢູ່ນີ້ເນາະ ເປັນອຸໂມງ ຮູເຂົ້າມາ. ໄປ ວ້າວ ວ້າວ ໂອ້ ອາກາດດີແທ້ໂຕນີ້ ເຢັນ. ໂອ້ ຈຸດຊົມວິວ. ເວລາເຮົາເຂົ້າມາທາງຂວາມືຈະເປັນຈຸດຊົມວິວ ຈະເຫັນພູຜາປ່າດົງ ເຫັນພູຫີນ ລຽນສາຍລາຍ. ບໍລິເວນນີ້ຈະເປັນທາງອອກຖ້ຳເນາະ ແລ້ວກໍເປັນທາງເຂົ້ານຳ. ທາງເຂົ້າກັບທາງອອກນີ້ເປັນທາງດຽວກັນ.